ເປັນຫວັດບໍ່? ເປັນ ຄໍກະແຫບ. ຄໍກະແຫບ. ໂອ້ ມາຖືກມື້ເພິ່ນບໍ່ຟິດເດ້ມື້ນີ້ເດີທ່ານຜູ້ຊົມ. ເອົາ ມື້ນີ້ໄດ້ຈັ່ງໄປຊ້ອມຟ້ອນໄດ້ຊະ? ເປັນກະຊ້ອມກິນຢາແລ້ວກໍລົງໄປ ພໍໄປໄດ້. ກິນຢາແລ້ວບໍ່ມື້ນີ້? ຍັງທັນໄດ້ກິນ. ແລ້ວ ສຳບາຍດີ ສຳບາຍດີ ແລະ ສະຫວັດດີເດີທ່ານຜູ້ຊົມທັງພາຍໃນ ແລະ ຕ່າງປະເທດ. ພົບພໍ້ກັບບ່າວຈອຍເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມ. ພົບພໍ້ EP ນີ້ ພີ້ໄດ໋ທ່ານຜູ້ຊົມ. ບ່າວຈອຍເດີນທາງມາເມືອງອາດສະພອນ. ດຽວເປີດກ່ອນ. ນີ້ເມືອງອາດສະພອນ ນີ້ບ້ານນ້ອງເດີນນະທ່ານຜູ້ຊົມ. ບ້ານສາວຜູ້ໄທ ແລ້ວກະບ້ານເກີດເມືອງນອນຂອງພໍ່ບ່າວຈອຍເອງເນາະ. ບ້ານເກີດເມືອງນອນຂອງພໍ່ບ່າວຈອຍເອງທ່ານຜູ້ຊົມເນາະ. ມາແລ້ວກະມາຢາມນາງເອກຂອງອັນຜູ້ໄທຝັ່ງລາວທ່ານຜູ້ຊົມເນາະ ຂອງບ່າວຮວດ ຜູ້ໄທຝັ່ງລາວ. ມາຢາມນາງເອກຂອງຊຸມເພິ່ນເນາະທ່ານຜູ້ຊົມເນາະ. ຢາມນ້ອງອານົງທ່ານຜູ້ຊົມເນາະ ສາວຜູ້ໄທບ້ານໜອງເດີນ ເມືອງອາດສະພອນ ແຂວງສະຫວັນນະເຂດ. ໂອເຄ ເຂົ້າໄປຫານ້ອງເພິ່ນເລີຍເດີ. ນີ້ມາຮອດເຮືອນນ້ອງເພິ່ນເລີຍທ່ານຜູ້ຊົມ. ອາກາດປ່ຽນແປງເດ້. ສະບາຍດີເດີ ມື້ນີ້ມາບ້ານຕົວເອງເດີ ມື້ນີ້ເດີ. ມາບ້ານຕົວເອງເດີ ມາເຄຍກ່ອນບໍ່? ແມ່ນ ເຄຍເສັ້ນທາງກ່ອນ. ແມ່ນ ເພາະວ່າມາລູກໆຫຼານໆ ໄປຈື່ຮອດລູກຮອດຫຼານ ກໍເລີຍຈື່ແຕ່ແມ່ເພິ່ນຫັ້ນແຫຼະ. ສະບາຍດີເດີ ທັງແມ່ນີ້ ແມ່ນ້ອງອານົງ. ນີ້ນ້ອງອານົງ ສະບາຍດີນ້ອງອານົງ. ສະບາຍດີ. ນ້ອງອານົງ ສາວບ້ານໜອງເດີນ. ຫາກໍມາເຫັນຕົວຈິງຄັ້ງແລກ. ຮຽນຢູ່ຫ້ອງ ມ.ໃດລະ? ມ.4. ມ.4. ໂອ້ ອາຍຸຈັກປີລະ? 14 15. 14 15 ປີເນາະລະເນາະ. ເປັນຫວັດບໍ່? ແມ່ນ. ບໍ່ຄ່ອຍສະບາຍປານໃດ. ເຮົາກໍເຫັນລາວຕັ້ງແຕ່ນ້ອຍໆພຸ້ນລະທ່ານຜູ້ຊົມ. ຄັນວ່າບໍ່ຈ່ອຍເຫັນກໍອອກນານຳແມ່ຍາກ. ຍາກ. ບັດລາວໃຫຍ່ນະບໍ່ຈື່ ບັດລາວໃຫຍ່ເປັນສາວແລ້ວບໍ່ຈື່ທ່ານຜູ້ຊົມ. ບໍ່ຈ່ອຍມາບ້ານນ້ອງເດີນນີ້ກໍມາດຸຢູ່ດອກ. ລົມແຮງອີ່ຫຼີບ້ານນີ້ ອາກາດປ່ຽນແປງເດ້ ແມ່ນນ້ອງໆເພິ່ນຈະບໍ່ສະບາຍ. ໄກອັນນີ້ຫ້ອງເນາະ. ນ້ອງອານົງ ມື້ນີ້ເລີກແຕ່ໂຮງຮຽນມາ ຍາມແລງໆຢູ່ໂຮງຮຽນເພິ່ນ ກໍໃກ້ຊິຮອດບຸນບ້ານແລ້ວເນາະ. ແມ່ນ ວັນສຸກນີ້. ວັນສຸກນີ້ເປັນບຸນບ້ານນ້ອງເດີນ ທ່ານຜູ້ຊົມ ບ້ານນ້ອງອານົງນີ້ແຫຼະເນາະ. ບ້ານນ້ອງອານົງ ບ້ານສາວຜູ້ໄທ. ໄດ້ຟ້ອນນຳເພິ່ນບໍ່? ໄດ້ຟ້ອນ. ຟ້ອນເນາະ. ຊ້ອມຟ້ອນຍາມໃດສະບັດນີ້? ໄປໂຮງຮຽນກະຊ້ອມ ໄປແລ້ວກະຕອນເຊົ້າ ຕອນທ່ຽງກະ ຕອນແລງກະຊ້ອມ. ຊ້ອມຢູ່ໂຮງຮຽນ? ແມ່ນ ແຕ່ວ່າມື້ອື່ນນີ້ກະມາຊ້ອມຢູ່ວັດນີ້ ເພາະວ່າມັນໃກ້ຊິຮອດແລ້ວ. ໂອ້ ມາລົງຕົວຈິງເນາະ ຊ້ອມຕົວຈິງ. ມີໝູ່ໃນບ້ານຟ້ອນນຳຫຼາຍບໍ່? ຫຼາຍ. ໝູ່ນັກຮຽນນຳກັນນະ? ແມ່ນ ຄົນຢູ່ບ້ານນີ້ຫຼາຍ. ສະແດງວ່າມື້ອື່ນນີ້ຊິບໍ່ໄດ້ຕິດຕາມນ້ອງອານົງຊ້ອມຟ້ອນບໍ່ເຮົາກັນເນາະ? ຄົນຄືຊິຫຼາຍເນາະ. ຫຼາຍຢູ່. ຊ້ອມຟ້ອນ ມີທັງຊາວໜຸ່ມ ແລ້ວກໍມີທັງຜູ້ເຖົ້າພ້ອມເດ້ເນາະ. ໝາຍເຖິງວ່າ ຜູ້ເຖົ້າ ຍິງສະຫະພັນ. ແມ່ຍິງສະຫະພັນ ແມ່ຍິງສະຫະພັນເຂົາຊ້ອມຟ້ອນ. ດຽວເຮົາຊິເກັບພາບບັນຍາກາດຕອນຊ້ອມຟ້ອນໃຫ້ເບິ່ງພ້ອມທ່ານຜູ້ຊົມເນາະ. ບຸນບ້ານໜອງເດີນທ່ານຜູ້ຊົມເນາະ. ປີກາຍນີ້ກໍມາບໍ່ຈ່ອຍ ແຕ່ວ່າປີກາຍນີ້ບໍ່ໄດ້ຖ່າຍ ຈານແຕ່ຮັບແຂກ. ປີນີ້ໜ້າຈະໄດ້ຖ່າຍໃຫ້ເບິ່ງເນາະທ່ານຜູ້ຊົມເນາະ. ມາຕອນແລງໆມື້ນີ້ ມື້ນີ້ເຮັດຢູ່ເຮັດກິນຫຍັງລະ? ຍັງບໍ່ຮູ້ເຮັດ. ຍັງບໍ່ຮູ້ເນາະ. ເຂົ້າໄດ້ໜຶ້ງບໍ່ເຂົ້ານະ? ເຂົ້ານະ ບາງທີກະໄດ້ຫຸງເອົາ. ຫຸງເຂົ້າ ກິນເຂົ້າຈາກເອົາເນາະ. ແມ່ນ. ສາວງາມບ້ານໜອງເດີນ. ມີໝູ່ເຂົ້າຄລິບນຳກັນ ມີໃຜເກາະ ນ້ອງຫຍັງເກາະ? ສາວລິງ ສາວຄຳ ແລ້ວກະສາວໂບ ສາວທໍ້ ຫ້າຄົນ. ຫຼາຍເນາະ. ໝູ່ຫຼິ້ນນຳກັນແຕ່ນ້ອຍໆ. ຜູ້ສາວຫຼາຍ ດຽວຊວນມາເຂົ້າຄລິບນຳອ້າຍຈ້ອຍນີ້ເດີ. ຊວນໝູ່ມາເຂົ້ານຳແດ່ ໂອເຄ ເພື່ອ FC ເພິ່ນຢາກເຫັນເດ້. ອ້າຍບ້ານຜູ້ເຈົ້າເອງຢູ່ດອກ ແຕ່ບໍ່ຮູ້ດອກລູກຫຼານ. ອັນນີ້ອ້າຍຍັງບໍ່ຮູ້ວ່າເຮືອນເຈົ້າຢູ່ພີ້ເດ້. ອ້າຍຄິດວ່າເຮືອນຢູ່ອັນວັງກົກໂພຫັ້ນນະ ວັງກົກໄຮນະ ກົກຫຍັງເກາະ ກົກໂພໃຫຍ່ນະບໍ? ອ້າຍລະຄິດວ່າຢູ່ຫັ້ນແຫຼະຊຸມເຈົ້ານະ ເຮືອນປ້າ. ແມ່ເຫັນແຕ່ກ່ອນຄືວ່າລາວ ອັນແມ່ເຈົ້າຍ່າງໄປທາງພຸ້ນແຫຼະ ເວລາມາຊື້ຂະໜົມຊື້ຫຍັງ ໃນເຮືອນປ້າເນາະ. ແມ່ນ ໄປອັນກຽມເຄື່ອງວ່າຊິລົງຂາຍເຄື່ອງຢູ່ພຸ້ນນະ. ອາບຸນນີ້ຊິຂາຍເຄື່ອງພ້ອມບໍ່? ແມ່ນ ຂາຍ ທັງຂາຍເຄື່ອງ ທັງຟ້ອນພ້ອມ. ໂອ້ ທັງຊິຂາຍເຄື່ອງພ້ອມໄດ໋ ຂາຍຂອງ ຂາຍເຄື່ອງ ຂາຍຫຍັງປະເພດ ຈັກແມ່ວ່າຂາຍຕຳບໍ່ ຈາມນີ້ແຫຼະ. ຂາຍພວກຕຳ ພວກຈາມເນາະ ເຂົ້າປຸ້ນນ້ຳຫວານເນາະ. ແມ່ນ ຊິຂາຍທັງວັນສຸກນີ້ທ່ານຜູ້ຊົມເນາະ ວັນສຸກເປັນວັນທີ 4 ບໍ່? ແມ່ນ 3 4 ວັນທີ 3 ວັນທີ 4 ເນາະ. ບຸນບ້ານ ບຸນບັ້ງໄຟ ບຸນບັ້ງໄຟປະຈຳປີບ້ານເມືອງເດີ. ຊ່ວງນີ້ຢູ່ເຂດເມືອງອາດສະພອນນີ້ກໍຈະມີງານບຸນຫຼາຍ. ເສັດຈາກບຸນນັ້ນກໍບຸນບ້ານສອງຫ້ອງອີກ ຍັງຫຼາຍອີກທ່ານຜູ້ຊົມເນາະ. ເຮົາຊິມາງວດນີ້ ມາຊິເກັບພາບງານບຸນແຕ່ລະບ້ານ ແຕ່ລະບ້ານໃຫ້ເບິ່ງເລີຍ. ມີໂອກາດກໍຊິຢູ່ດົນແດ່ທ່ານຜູ້ຊົມເນາະ ໜ້າຈະປະມານ 10 ມື້ພຸ້ນລະ. ເລີກຈາກໂຮງຮຽນມາ ນ້ອງເພິ່ນກໍໜຶ້ງເຂົ້າ ລ້າງຖ້ວຍທ່ານຜູ້ຊົມເນາະ. ແຕ່ວ່າມື້ນີ້ເພິ່ນຫຸງເຂົ້າ ມື້ນີ້ຫຸງເຂົ້າເຈົ້ານະ. ນ້ຳໃຊ້ນຳກັນບໍ່ກັບເຮືອນ? ແມ່ນ ໃຊ້ນຳກັນເນາະ. ເປັນເຮືອນພີ່ນ້ອງເນາະ ເຮືອນ ແມ່ນ. ຍັງໃສ່ຊຸດນັກຮຽນຢູ່ເດ້ ຍັງທັນໄດ້ຖອດ. ມ.4 ນີ້ຮຽນຢູ່ໄຊນາງນ້ອຍບໍ່? ແມ່ນ ຢູ່ນາງນ້ອຍ ມ.4 ຢູ່ເຂົານີ້. ບໍ່ໄດ້ໄປຮຽນຢູ່ຕົວເມືອງເນາະ? ບໍ່. ໃຊ້ນ້ຳອັນນັ້ນ ນ້ຳບາດານບໍ່ ຫຼືວ່ານ້ຳປະປາບໍ່? ໃຊ້ນ້ຳບາດານ. ນ້ຳບາດານເນາະ. ຮະ? ນ້ຳໃດ ນ້ຳບາດານນີ້ແຫຼະ. ບໍ່ໄດ້ເຂົ້ານ້ຳປະປາ. ບໍ່ໄດ້ເຂົ້າຊ້ຳ. ບໍ່. ຄືວ່າຊ່ວງນັ້ນເຂົາເຂົ້າຟຣີບໍ່? ຊ່ວງນັ້ນເຂົາດຶງເຂົ້າມາ. ແມ່ນ ແມ່ນ ບໍ່ໄດ້ເຂົ້າ. ບໍ່ໄດ້ເຂົ້າ. ໂອ້ ໜ້າຈະເຂົ້າໄວ້. ນີ້ນ້ຳບາດານ. ຂີ່ລົດຈັກໄປເລີຍນະ ໄປໂຮງຮຽນເນາະ? ແມ່ນ ຂີ່ລົດຈັກ. ແຕ່ລະມື້ເຮັດຢູ່ເຮັດກິນນີ້ ແມ່ບໍ່ ຫຼືໂຕ? ແມ່. ແມ່ເນາະ. ແມ່ເຮົາມີແຕ່ລ້າງຖ້ວຍ ລ້າງຖ້ວຍ ໜຶ້ງເຂົ້າ. ແມ່ນ. ເຮັດກິນຍັງທັນໄດ້ເປັນທີ່ຢູ່ເປັນລະ? ເປັນ ແຕ່ວ່າອີ່ແມ່ເຮັດ. ໂອ້ ສ່ວນຫຼາຍແມ່ຈະເຮັດ. ຕົວນ້ອຍເຮົາເຮັດ. ອີ່ແມ່ເພິ່ນຊິໄດ້. ເຮືອນເຈົ້າຈັກຄົນ ເອື້ອຍນ້ອງ? ສີ່ຄົນ. ສີ່ຄົນ. ແມ່ນ. ສີ່ຄົນເນາະ ທ່ານຜູ້ຊົມເນາະ. ເອື້ອຍກົກບໍ່ເຈົ້ານະ? ແມ່ນ ເປັນລູກກົກ. ເປັນລູກກົກ. ໂອ້ຍ ຈະເປັນລຸ້ນດຽວ ຖ້າປຽບທຽບກັບລຸ້ນນ້ອງໃຈ ທ່ານຜູ້ຊົມເນາະ. ມື້ແລງນີ້ໄດ້ຫຍັງກິນມື້ແລງ? ຍັງບໍ່ຮູ້ເລີຍ. ຍັງບໍ່ຮູ້. ບໍ່ຮູ້ເລີຍ. ເຮັດວຽກໄວເນາະ ເປັນຄົນເຮັດວຽກໄວອັນນີ້ ປຸບປັບ ປຸບປັບ. ລໍລ້າງ ປຸບປັບ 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 ດຽວເພິ່ນວ່ອງໄວຂະໜາດນັ້ນ. ສຳເລັດເນາະ ເອົາໄປເກັບ. ໂອ້ ລາວເຮັດວຽກໄວນີ້ ປຸບປັບ ປຸບປັບ ປຸບປັບ. ເປັນຫວັດບໍ່? ເປັນ ຄໍກະແຫບ ຄໍກະແຫບ. ໂອ້ ມາຖືກມື້ເພິ່ນບໍ່ຟິດເດ້ມື້ນີ້ເດ້ທ່ານຜູ້ຊົມ. ເອົາ ມື້ນີ້ໄດ້ຈັ່ງໄປຊ້ອມຟ້ອນໄດ້ຊະ? ເປັນກະຊ້ອມກິນຢາແລ້ວກໍລົງໄປ ພໍໄປໄດ້. ກິນຢາແລ້ວບໍ່ມື້ນີ້? ຍັງທັນໄດ້ກິນ. ແລ້ວມື້ລະວຽກເຮືອນເນາະ ເຫຼືອແຕ່ກວາດ ຍັງແຕ່ກວາດ ແຕ່ວ່າກັບດັງ ຂີ້ຝຸ່ນເຮົາກໍ ກັບດັງໄຟໜຶ້ງເຂົ້າ ຄັນບໍ່ຫຸງເຂົ້າກໍໜຶ້ງເຂົ້າ ກັບດັງໄຟເຮັດຢູ່ເຮັດກິນເນາະ. ວຽກແຕ່ລະມື້ປະມານນີ້ ວຽກຂອງນ້ອງອານົງ ທ່ານຜູ້ຊົມເນາະ. ສາວນ້ອຍເຜົ່າຜູ້ໄທ ມື້ນີ້ບໍ່ຄ່ອຍນັ້ນປານໃດເພິ່ນວ່າ ບໍ່ຄ່ອຍສະບາຍ ແຕ່ວ່າມື້ອື່ນນີ້ກໍໄປໂຮງຮຽນຄືເກົ່າ ໄປຊ້ອມຟ້ອນ ຂາດບໍ່ໄດ້ແຫຼະ ຂາດບໍ່ໄດ້ເນາະ. ໃສ່ສະຫຼົມຢູ່ກໍໄດ້ ຕ້ອງເປັນຕ້ອງໄດ້ໄປ ໃສ່ສະຫຼົມກໍຕ້ອງໄດ້ໄປ. ແມ່ນ ເພາະວ່າຢາກຟ້ອນເດ້ ມັນງານບຸນປະຈຳປີເນາະ. ບໍ່ຢາກຟ້ອນກໍຈຳເປັນແຫຼະ. ງານບຸນປະຈຳປີຕ້ອງໄດ້ໄປ ຕ້ອງໄດ້ຟ້ອນ ແລ້ວກໍໝູ່ຄູ່ກໍຫຼາຍເດ້ທ່ານຜູ້ຊົມເນາະ. ຄົນກໍຫຼາຍເດ້ ແຕ່ວ່າມື້ອື່ນນີ້ເພິ່ນເຮັດໃດກໍຕ້ອງໄດ້ໄປຊ້ອມຢູ່ໂຮງຮຽນແດ່. ມື້ນີ້ຊ້ອມຢູ່ວັດເລີຍບໍ່? ແມ່ນ ຊ້ອມແຕ່ຢູ່ວັດ. ຄືວ່າຊ້ອມຢູ່ແຕ່ໃນວັດຫັ້ນ ດຽວອ້າຍກໍຊິໄປຖ່າຍຢູ່ຫັ້ນເລີຍຊະມື້ອື່ນ. ຄົນຄືຊິຫຼາຍ ຫຼາຍ ຫຼາຍເນາະ. ໄປຖ່າຍຢູ່ໃນວັດໄດ້ຢູ່ບໍ່? ຕອນໄປຊ້ອມຟ້ອນໄດ້ຢູ່ບໍ່? ກໍຄືຊິໄດ້ແຫຼະ. ບໍ່ອາຍເນາະ? ບໍ່ໄດ້ອາຍໝູ່ເນາະ? ບໍ່ ຖ່າຍແລ້ວແຫຼະ. ບໍ່ໄດ້ອາຍ ມັນຊິນແລ້ວ. ມັນຊິນແລ້ວເນາະ ຊິນແລ້ວ. ເພິ່ນອອກກ້ອງດຸເດ້ທ່ານຜູ້ຊົມ. ເບິ່ງອ້າຍກ່ອນ ຄັນອ້າຍບໍ່ມີນັດທາງອື່ນ ອ້າຍກະຊິຢູ່ຖ່າຍເລີຍ ເພາະວ່າມີແຜນອອກໄປບ້ານນອກແດ່. ຄັນບໍ່ຊັ້ນກະຊິຢູ່ເກັບພາບບັນຍາກາດຕອນຊ້ອມ ຕອນນ້ອງໆຊ້ອມເລີຍ. ກະມີທາງແນວໂຮມບ້ານ ມີທາງໄອ້ສະຫະພັນຍິງບ້ານພ້ອມເນາະ. ຜູ້ເຖົ້າມື້ນີ້ບໍ່ໄດ້ຟ້ອນ ກໍຟ້ອນແຕ່ກາງຄືນນັ້ນນະ. ໂອ້ ມື້ນີ້ປະໃຫ້ຜູ້ເຖົ້າຊ້ອມ. ໂອ້ ສ່ວນຫຼາຍເຂົາຊິປະໃຫ້ລູກໆຫຼານໆຊ້ອມເນາະ. ເຂົາເປັນແຫຼະ. ເຂົາເປັນແລ້ວ. ຊຸມເຈົ້າເປັນຫຍັງບໍ່? ກໍເປັນແຫຼະ ແຕ່ວ່າຕ້ອງຊ້ອມໃຫ້ມັນເຂົ້າກັນຄັກໆແຫຼະ. ໝົດມື້ເລີຍບໍ່? ຊ້ອມໝົດມື້ ຫຼືວ່າຊ້ອມເປັນຊົ່ວໂມງເອົາ? ເມື່ອຍແລ້ວກໍພັກ. ເມື່ອຍແລ້ວກໍພັກ. ປ່ຽນກັນ. ປ່ຽນກັນ. ຕອນແລງກໍມາຄືເກົ່າເນາະ? ຕອນແລງກໍມາເຮືອນຄືເກົ່າ. ແມ່ນ. ກໍຊິບໍ່ໄດ້ໄປຮຽນເລີຍຊະມື້ອື່ນເນາະ? ບໍ່ ໄປໂຮງຮຽນກໍບໍ່ໄດ້ຮຽນ ເພາະມີແຕ່ຊ້ອມຟ້ອນ. ໂອ້ ທາງໂຮງຮຽນກໍໃຫ້ຊ້ອມຟ້ອນນີ້ເນາະ? ແມ່ນ. ເນັ້ນຟ້ອນເປັນຫຼັກ. ມັນຊິຮອດແລ້ວ. ໃກ້ແລ້ວເດ້. ເຂົ້າກັນແລ້ວບໍ່? ຊ້ອມເຂົ້າກັນແລ້ວບໍ່ ຫຼືຍັງ? ເຂົ້າກັນແລ້ວ. ຕ້ອງເລັ່ງແນ່ນອນ ອີກບໍ່ເທົ່າໃດມື້ເດ້ ປະມານສາມມື້ ປະມານ ໂອ້ ອີກສອງສາມມື້ນີ້ແຫຼະທ່ານຜູ້ຊົມ. ກະບ່າວຈ້ອຍກໍຕຽມມາບຸນບ້ານນີ້ແຫຼະ ມາກໍຕຽມມາເກັບພາບບັນຍາກາດກ່ອນງານເນາະ ແລ້ວກໍຫຼັງງານ ກ່ອນງານ ແລ້ວກໍຕອນມື້ງານ ແລ້ວກໍຫຼັງງານ ຫຼັງງານກໍແມ່ນໃສ່ບາດເນາະ. ມື້ນັ້ນກໍຊິລົງໃສ່ບາດຄືກັນແລ້ວເນາະ ເຈົ້າກໍເນາະ. ລົງກັນມັນ ຕ້ອງລົງແລ້ວ ໃສ່ບາດ ເຮັດບຸນແລ້ວກໍຕ້ອງໃສ່ບາດ. ໂອ້ຍ ມື້ນີ້ພົບແຕ່ນ້ອງເພິ່ນຜູ້ດຽວທ່ານຜູ້ຊົມເນາະ. ໝູ່ຜູ້ໜຶ່ງຊື່ໃດກໍ ເຂົ້າຄລິບນຳກັນ ນ້ອງຫຍັງເກາະ? ນ້ອງລິງ. ນ້ອງຫຍັງເກາະ? ນ້ອງລິງ. ນ້ອງລິງ. ມື້ໜ້າຊວນມາເຂົ້າຄລິບນຳແດ່ເດີ ມື້ໜ້າ. ລາວບໍ່ໄດ້ຟ້ອນນຳບໍ່? ລາວບໍ່ໄດ້ຮຽນ. ໂອ້ ລາວບໍ່ໄດ້ຮຽນ. ແມ່ນ. ໂອ້ ເພາະລາວບໍ່ໄດ້ຮຽນຄົນດຽວ. ໂອ້ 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 ລາວອອກແຕ່ ມ.2 ມ.3. ເສຍດາຍເນາະ ເສຍດາຍ. ປົກກະຕິແລ້ວຄົນເຂດເຮົາຈະເນັ້ນຮຽນເປັນຫຼັກ ຈະບໍ່ຄ່ອຍໄດ້ເອົາ. ແລ້ວກໍນ້ອງນີ້ກໍ ນ້ອງຄຳ. ຄຳ. ເທາະໂບ. ແລ້ວກໍ ເທາະໂບ ແບບເພິ່ນເປີດຊ່ອງເອງອັນນັ້ນ. ໂອເຄ ໂອເຄ ໂອເຄ. ເຈັບຄໍ. ເຈັບຄໍ. ກະຮູ້ຈັກກັບນ້ອງເພິ່ນເປັນ EP ແລກກ່ອນເນາະທ່ານຜູ້ຊົມເນາະ. ກະຊິຍັງບໍ່ຊິນກັບ ຍັງບໍ່ສະໜິດກັນປານໃດ. ມີແຕ່ງວດໜ້າເຮົາຈັ່ງມາຢ້ຽມມາຢາມນ້ອງໃໝ່ອີກ. ກະ EP ໜ້າກໍພຸ້ນແຫຼະທ່ານຜູ້ຊົມເນາະ ຊິໄປຕິດຕາມເບິ່ງນ້ອງເພິ່ນຊ້ອມຟ້ອນເນາະ. ຄັນວ່າບ່າວຈ້ອຍບໍ່ຕິດທຸລະເນາະ ກໍມີແຜນຊິອອກໄປນອກຢູ່ເດ້. ບາງເທື່ອກໍດຽວເບິ່ງຕົວຈິງເນາະ ກໍຍັງຊິໄດ້ຖ່າຍດອກນ້ອງອານົງນີ້ ເພາະວ່າຢູ່ໃນບ້ານເຮົາເອງ ຢູ່ໃນບ້ານເຮົາເອງ ບໍ່ມື້ໃດກໍມື້ໜຶ່ງເນາະ. ລູກຫຼານບ້ານຕົວເອງໄດ້ຖ່າຍດູຢູ່ດອກ ບໍ່ວ່າຍາມໃດກໍໄດ້ຖ່າຍ ຍາມໄຮ່ຍາມນາກໍໄດ້ຖ່າຍໄດ້ຢູ່ດອກ. ນ້ອງອານົງກໍສະດວກໃຫ້ຖ່າຍຢູ່ບໍ່? ຖ່າຍແລ້ວແຫຼະ. ສະດວກຕະຫຼອດເນາະ. ແມ່ນ. ມີແຕ່ວ່າມື້ນີ້ຍັງບໍ່ທັນຟິດປານໃດ ມື້ໜ້າກ່ອນເພິ່ນວ່າ. ນາຢູ່ທາງໃດກ່ອນນາ? ນາໄປທາງພຸ້ນ. ມີໜອງປາບໍ່? ບໍ່. ບໍ່ມີເນາະ. ບໍ່ໄດ້ປູກຫຍັງບໍ່ຢູ່ນານະ? ບໍ່ ມັນບໍ່ມີນ້ຳ. ບໍ່ມີນ້ຳບໍ່? ນ້ຳສ້າງເຈື່ອນ ກໍເລີຍບໍ່ໄດ້ປູກ. ອັນໃດກໍ? ນ້ຳສ້າງເຈື່ອນ. ນ້ຳສ້າງເຈື່ອນ. ແມ່ນ. ຢ້ານວ່າປູກຜັກປູກຫຍັງຄືເຂົານະ. ແຕ່ເກົ່າອີ່ແມ່ປູກ ແຕ່ມັນບໍ່ມີນ້ຳ ແລ້ວກໍແຕ່ເກົ່າກໍບໍ່ໄດ້ປູກ. ໂອ້ ແຕ່ກ່ອນມັນປູກຜັກຂາຍ ປູກສະຫຼອກສະລີຫັ້ນເນາະ. ແມ່ນ ປູກແຕ່ມັນຕົ້ນນັ້ນ. ແລ້ວປັດຈຸບັນນີ້ນ້ຳສ້າງເຈື່ອນແລ້ວ. ແມ່ນ. ແລ້ວກໍບໍ່ໄດ້ປູກຫຍັງເລີຍ. ບໍ່ ບໍ່ມີນ້ຳ. ເຂົາເຈາະຢູ່ແຖວບ້ານເຮົາເຈາະບໍ່ເທົ່າໃດຊະ ເຂົາເຈາະ? ຈັກ ເຮົາກໍບໍ່ຮູ້. ບໍ່ຮູ້ບໍ່? ແຕ່ບໍ່ແພງບ້ານເຮົານະ ໜ້າຈະບໍ່ເກີນ 2-3 ລ້ານ ໜ້າຈະຢູ່ 5,000 ບາດນີ້ແຫຼະ ປະມານນີ້ແຫຼະ. ສູບເອົາລະຫວາ? ເອົາມືສູບເອົາລະຫວາ? ອີ່ພໍ່ເອົາອັນ ແບບວ່າລົດໄຖຫັ້ນນະ ປັ່ນເອົາ. ປັ່ນເອົາ. ເອົາລົດໄຖປັ່ນເອົາຂຶ້ນມາ. ກໍໜ້າຈະບໍ່ແພງ ເພາະວ່າເຂດນີ້ມັນຢູ່ໃນປະມານ 5-6,000 ບາດນີ້ແຫຼະ ເຈາະນ້ຳບາດານ ນ້ຳບາດານບໍ່ເລິກເດ້ທ່ານຜູ້ຊົມ. ລົດນ້ອຍລົດໄຖເຂົາເຈາະໄດ້. ຢ້ານວ່າເພິ່ນຢູ່ນາເພິ່ນມີຫຍັງ ຜັກມີຫຍັງນີ້ນະ. ມີແຕ່ເປັດແຕ່ໄກ່ນະ ບໍ່ມີ. ມີແຕ່ເປັດໄກ່ເນາະ. ແມ່ນ. ມີແຕ່ໄປກິນຕົ້ມໄກ່ຢູ່ນາພຸ້ນແຫຼະເນາະ. ລ້ຽງຫຼາຍຢູ່ບໍ່? ບໍ່. ສ່ວນຫຼາຍແບບບໍ່ໄດ້ຄ່ອຍລ້ຽງ. ໂອ້ ໂອ້ ບໍ່ຄ່ອຍລ້ຽງເພິ່ນວ່າ. ເອົາລະທ່ານຜູ້ຊົມເນາະ EP ນີ້ຂໍຈົບໄວ້ສ່ຳນີ້ກ່ອນ ຕິດຕາມ EP ໜ້າເດີ. ສຳລັບ EP ນີ້ ສະບາຍດີ. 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 ບາຍບາຍເພິ່ນແດ່ລະ. ບາຍບາຍ. ໂອ້ ຜູ້ຈົບຜູ້ງາມເລີຍເນາະ.